ບັນຫາເລື່ອງໂຈນໃນສັງຄົມລາວໃນປັດຈຸບັນ ເຊື່ອວ່າເປັນບັນຫາໜັກໃຈສຳລັບຫຼາຍໆທ່ານ ເພາະວ່າມັນເພີ່ມຂຶ້ນແບບກ້າວກະໂດດ, ນັບວັນນັບຮຸນແຮງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງບັນຫາໂຈນ. ສຳລັບຂ້າພະເຈົ້າເອງເນາະ, ຍົກໃຫ້ບັນຫາເລື່ອງໂຈນເປັນບັນຫາລະດັບຊາດໄປແລ້ວ, ເພາະວ່ານັບວັນນັບຮຸນແຮງຍິ່ງຂຶ້ນ. ໃນແຕ່ລະວັນເຮົາຈະໄດ້ແຊຂ່າວເລື່ອງໂຈນ, ບໍ່ມີວັນໃດເວັ້ນໃນປີ 2025 ເກືອບວ່າມີທຸກວັນເນາະ. ຄືໂຈນນີ້ເປັນບັນຫາອັນດັບຕົ້ນໆທີ່ຄົນໃຫ້ຄວາມສົນໃຈ ແລະກໍມີຄວາມກັງວົນຫຼາຍ ເພາະວ່າບໍ່ຮູ້ວ່າມື້ໃດມັນຈະເກີດຂຶ້ນກັບຄອບຄົວຂອງຕົນເອງ. ສ່ວນຫຼາຍທີ່ເຮົາເຫັນໃນປັດຈຸບັນກໍຄືການລັກລົດເນາະ, ເພາະວ່າໂຈນນີ້ມັນເພີ່ມຂຶ້ນຢ່າງກ້າວກະໂດດແບບເຫັນໄດ້ຊັດເຈນ. ມື້ນີ້ແຮ່ງມີຂ່າວໂຈນອອກມາຫຼາຍເລື່ອງຂອງການຂີ້ລັກເນາະ, ຖືວ່າເປັນສິ່ງທີ່ຜູ້ຄົນໄດ້ຮັບຄວາມເດືອດຮ້ອນຫຼາຍເນາະ. ບໍ່ມີວັນໃດດອກທີ່ວ່າບໍ່ມີຂ່າວໂຈນ. ບໍ່ຮູ້ວ່າພາກສ່ວນທີ່ກ່ຽວຂ້ອງເຂົາເຈົ້າມີຮູບແບບການດຳເນີນການແນວໃດເນາະ, ເພາະວ່າເຮົາເອງກໍພະຍາຍາມທີ່ຈະຕິດຕາມຂ່າວ, ເພາະວ່າຫຼາຍກໍລະນີໂຈນນີ້ເຫັນໜ້າຊັດເຈນ, ຮູ້ທີ່ຢູ່ຊັດເຈນ, ຮູ້ທະບຽນລົດຊັດເຈນ, ແຕ່ກໍຍັງມີຈຳນວນໜຶ່ງລອຍນວນໄດ້, ກໍມີຈຳນວນໜຶ່ງທີ່ຖືກຈັບໄປແລ້ວເນາະ. ກໍຄື ອັນນີ້ຄືສິ່ງທີ່ຄົນກັງວົນ ເພາະວ່າເຮົາເຫັນທຸກຢ່າງຊັດເຈນ ແຕ່ວ່າຈັບບໍ່ໄດ້. ທີ່ເຫັນເປັນຂ່າວວ່າມີການຈັບໂຈນໄດ້ ສ່ວນໃຫຍ່ທີ່ເຮົາແຊໆກັນໄປ ສ່ວນໃຫຍ່ກໍຈະເປັນຊາວບ້ານຊ່ວຍກັນລຸມຈັບໃນສະຖານທີ່ເກີດເຫດເນາະ, ສ່ວນໃຫຍ່ຈະເປັນລັກສະນະແບບນັ້ນ. ແຕ່ກໍມີບາງສ່ວນທີ່ເຈົ້າໜ້າທີ່ເພິ່ນຈັບໄດ້ເນາະ, ແຕ່ບອກວ່າສ່ວນໃຫຍ່ນີ້ກໍຄືທີ່ເຮົາເຫັນກໍຄືຊາວບ້ານຊ່ວຍກັນຈັບທີ່ເປັນຂ່າວ. ອັນທີ່ບໍ່ເປັນຂ່າວນີ້ ອັນນີ້ບໍ່ຮູ້ຄືກັນເນາະ, ເພິ່ນກໍຈະມີການຈັບເຂົ້າຄຸກຫັ້ນແຫຼະ, ແຕ່ວ່າທີ່ເຮົາເຫັນເປັນຂ່າວສ່ວນໃຫຍ່ກໍຈະແມ່ນຊາວບ້ານຊ່ວຍກັນຈັບເນາະ. ໃນປະມານກາງປີ 2024 ທີ່ຜ່ານມາ, ຊ່ອງຂອງເຮົາ ຫຼືວ່າລາຍການ Time to Share ຂອງເຮົາ ໄດ້ມີການນຳສະເໜີເລື່ອງຂອງວ່າເນາະ ໃນສັງຄົມລາວຈະມີໂຈນເພີ່ມຂຶ້ນໃນອະນາຄົດຢ່າງແນ່ນອນ. ຜ່ານມາບໍ່ເຖິງປີເນາະ, ຜ່ານມາບໍ່ເຖິງປີ ບັນຫາໂຈນເພີ່ມຂຶ້ນແທ້ໆເນາະ. ຕອນນັ້ນເຮົາວິເຄາະໄວ້ວ່າ ມັນມີຫຼາຍປັດໄຈທີ່ຈະພາໃຫ້ສັງຄົມລາວມີໂຈນເພີ່ມຂຶ້ນເນາະ. ເຮົາເອງວິເຄາະໄວ້ຕັ້ງແຕ່ປະມານກາງປີ 2024 ວ່າມັນມີຫຼາຍປັດໄຈຈະເຮັດໃຫ້ໂຈນເພີ່ມຂຶ້ນ, ຕັ້ງແຕ່ຕອນມັນມີຂ່າວເລື່ອງຂອງໄວລຸ້ນອອກໂຮງຮຽນຫຼາຍ, ໄວລຸ້ນບໍ່ເຂົ້າຮຽນຕໍ່ໃນລະດັບມະຫາວິທະຍາໄລຫຼາຍ. ສະນັ້ນເຮົາກໍເລີຍວ່າວິເຄາະໄວ້ຕັ້ງແຕ່ຕອນນັ້ນ. ຕົວທີໜຶ່ງທີ່ເຮົາວິເຄາະໄວ້ໃນຕອນນັ້ນກໍຄືປັດໄຈເລື່ອງຂອງດ້ານເສດຖະກິດ, ຄ່າເງິນກີບທີ່ອ່ອນຄ່າ ແລະກໍບັນຫາເລື່ອງຄ່າຄອງຊີບທີ່ວ່າມັນເພີ່ມຂຶ້ນ. ຕົວນີ້ກໍຈະເປັນໜຶ່ງປັດໄຈເນາະ, ປັດໄຈສຳຄັນໆທີ່ຈະເຮັດໃຫ້ຄົນກາຍເປັນໂຈນຫຼາຍຂຶ້ນ, ເພາະວ່າທຸກຄົນຕ້ອງດີ້ນລົນເນາະ, ທຸກຄົນຕ້ອງດີ້ນລົນ ເພາະວ່າບັນຫາເສດຖະກິດມັນເປັນບັນຫາມະຫາພາກ. ສະນັ້ນມັນຕ້ອງກ່ຽວຂ້ອງກັບເລື່ອງຂອງການຈ້າງງານ, ເລື່ອງຂອງຄ່າເງິນ, ເລື່ອງຂອງຄ່າຄອງຊີບ, ຫຼາຍຢ່າງຫຼາຍປັດໄຈ. ເຮົາເລີຍວິເຄາະໄວ້ວ່າທຸກຄົນຕ້ອງໄດ້ດີ້ນລົນໃນເວລານັ້ນເນາະ. ແລະຕໍ່ມາກໍຄືປັດໄຈດ້ານສັງຄົມທີ່ປ່ຽນໄປເນາະ, ປັດໄຈດ້ານສັງຄົມທີ່ມັນປ່ຽນໄປ ກໍຄືບັນຫາເລື່ອງຂອງຢາເສບຕິດມັນເຂົ້າເຖິງງ່າຍຂຶ້ນ. ດຽວນີ້ຢາບ້າເມັດໜຶ່ງ 5000 ກີບ, ໄວລຸ້ນ ພໍ່ແມ່ເອົາເງິນໃຫ້ໄປໂຮງຮຽນ ສາມາດໄປຊື້ຢາເສບຕິດໄດ້ ເພາະວ່າຢາເສບຕິດມັນຖືກເນາະ, ຢາເສບຕິດມັນຖືກ. ອັນນີ້ກໍຄືສັງຄົມທີ່ມັນປ່ຽນໄປ. ເມື່ອກ່ອນຢາເສບຕິດມີລາຄາແພງ, ເຂົ້າເຖິງໄດ້ຍາກໜ້ອຍໜຶ່ງ, ໄວລຸ້ນເຂົ້າເຖິງໄດ້ຍາກ ເພາະວ່າບໍ່ມີລາຍໄດ້. ແຕ່ຊຸມື້ນີ້ພໍ່ແມ່ເອົາເງິນໃຫ້ໄປໂຮງຮຽນ ສາມາດຊື້ຢາເສບຕິດໄດ້ ເພາະວ່າລາຄາຢາເສບຕິດມັນຖືກເນາະ. ແລະກະການພະນັນອອນລາຍກະກຳລັງລະບາດໃນປັດຈຸບັນ. ຮ້ານເນັດ, ຮ້ານເກມ, ຮ້ານອີ່ຫຍັງຕ່າງໆ ລ້ວນແລ້ວແຕ່ກ່ຽວຂ້ອງກັບການພະນັນທັງນັ້ນ. ທຸກຄົນຮູ້, ໃນສັງຄົມຮູ້ທັງໝົດເນາະ. ເຮົາກໍຮູ້ຢູ່ແລ້ວວ່າອັນນີ້ມັນເປັນປັດໄຈທີ່ຈະເຮັດໃຫ້ຄົນໄປເປັນໂຈນໄດ້ງ່າຍ. ຄົນຕິດຢາເສບຕິດກໍຮູ້ຢູ່ແລ້ວເນາະ, ອາລົມເປັນແນວໃດເນາະ, ຄວາມຄິດຄວາມອ່ານ, ຫາເງິນຫາຄຳເປັນແນວໃດ. ແລະຄົນຕໍ່ມາກໍຄືເລື່ອງຂອງການຕິດການພະນັນ. ຄົນຕິດການພະນັນເຮັດໄດ້ທຸກຢ່າງເນາະ, ແມ້ແຕ່ຂາຍໂຕກໍເຮັດໄດ້, ລັກເລັກຂະໂມຍນ້ອຍບໍ່ຕ້ອງເວົ້າເຖິງ, ອັນນີ້ເປັນເລື່ອງຈິບຈ້ອຍເນາະ. ກຸ່ມຄົນເຫຼົ່ານີ້ຕ້ອງເຮັດທຸກວິທີທາງ ເພື່ອທີ່ຈະຫາເງິນມາເສບຢາ, ຫາເງິນມາຕິດການພະນັນ. ອັນນີ້ເປັນປັດໄຈທີສອງທີ່ເຮົາເຄີຍວິເຄາະໄວ້. ແລະປັດໄຈທີສາມກໍຄືປັດໄຈດ້ານຄ່ານິຍົມບາງຢ່າງໃນກຸ່ມໄວລຸ້ນຂອງຄົນລາວເນາະ, ປັດໄຈຄ່ານິຍົມບາງຢ່າງທີ່ວ່າຢູ່ໃນກຸ່ມໄວລຸ້ນຂອງຄົນລາວ. ໜຶ່ງກໍຄືປັດໄຈເລື່ອງຂອງການຍຸຕິ ຄ່ານິຍົມໃນເລື່ອງຂອງການຍຸຕິການຮຽນ ຫຼືວ່າຄ່ານິຍົມທີ່ຈົບ ມ.ປາຍແລ້ວບໍ່ຮຽນຕໍ່ເນາະ, ເຊິ່ງວ່າມັນເຮັດເປັນຂະບວນການ, ຜູ້ນີ້ອອກແລ້ວ ຜູ້ນີ້ກໍຢາກອອກ, ຜູ້ນີ້ກໍຢາກອອກ. ສັງເກດໃນຊ່ວງທີ່ຜ່ານມາ, ຄົນເຂົ້າຮຽນຕໍ່ໃນລະດັບມະຫາວິທະຍາໄລ, ແມ້ແຕ່ມະຫາວິທະຍາໄລແຫ່ງຊາດກໍຍັງໜ້ອຍເນາະ, ໜ້ອຍກວ່າໂຄຕາ, ຈົນມະຫາວິທະຍາໄລຫຼາຍແຫ່ງຕ້ອງໄດ້ປະກາດເນາະ, ປະກາດໃຫ້ເຂົ້າຮຽນໂດຍທີ່ບໍ່ຕ້ອງສອບເສັງເນາະ. ເຊິ່ງວ່າເນາະ ການຍຸຕິການຮຽນມັນສົ່ງຜົນຫຼາຍຢ່າງ, ມັນເຮັດເປັນຂະບວນການ ແລະກະການສັງສັນປາຕີ້ ຫຼັງຈາກທີ່ບໍ່ໄດ້ຮຽນແລ້ວ ມັນມີເວລາວ່າງຫຼາຍ, ເຈີກັນເຮັດຫຍັງ? ສັງສັນປາຕີ້ ກ່ຽວຂ້ອງກັບເລື່ອງສິ່ງມຶນເມົາ, ແອລກໍຮໍ, ຢາເສບຕິດ, ລວມທັງເຊັກ. ແລະລ່າສຸດເນາະ ເລື່ອງເຊັກທີ່ມາຈາກສາຍປາຕີ້ກໍຄືເພີ່ມຂຶ້ນເນາະ, ສຸ່ມກວດປະມານ 5000 ຄົນຢູ່ໂຮງໝໍແຖວດອນກອຍຫັ້ນເນາະ, ຕິດ 400 ປາຍຄົນ. ອັນນີ້ໃນກຸ່ມໄວລຸ້ນໂດຍສະເພາະເລີຍເນາະ, ກໍຄືການກ່ຽວຂ້ອງກັບຢາເສບຕິດກໍຄື ກໍຮູ້ກັນຢູ່ແລ້ວ ອອກມາສ່ວນໃຫຍ່ວ່າງວຽກ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານ ກໍກ່ຽວຂ້ອງກັບເລື່ອງຢາເສບຕິດ ແລະກະການປາຕີ້. ຄົນກຸ່ມນີ້ບໍ່ມີລາຍໄດ້ ແຕ່ມີລາຍຈ່າຍເນາະ. ການປາຕີ້ນີ້ມີລາຍຈ່າຍຫຼາຍ ຢາເສບຕິດກໍຕ້ອງມີລາຍຈ່າຍຫຼາຍ. ເຮົາເຄີຍວິເຄາະໄວ້ສາມປັດໄຈນີ້ ວ່າມັນຈະສົ່ງຜົນເຮັດໃຫ້ຄົນໃນສັງຄົມລາວກາຍເປັນໂຈນໄດ້ງ່າຍຂຶ້ນ ແລະກະຫຼາຍຂຶ້ນ. ຜ່ານມາບໍ່ໄດ້ຮອດປີເລີຍເນາະ ເພາະວ່າເຮົາວິເຄາະໄວ້ປະມານກາງປີ ຕອນນີ້ຍັງບໍ່ທັນເຖິງ 6 ເດືອນ ຍັງບໍ່ທັນເຖິງເດືອນ 6 ເນາະ. ຜ່ານມາຍັງບໍ່ເຖິງປີເນາະ ບັນຫາທີ່ເຮົາເຄີຍກັງວົນໄວ້ເກີດຈິງເນາະ ຕາມທີ່ໄດ້ປະເມີນໄວ້ຕັ້ງແຕ່ຕົ້ນເນາະ. ບາດນີ້ມາເບິ່ງທິດທາງການແກ້ໄຂບັນຫາ ຍັງບໍ່ໄດ້ຊັດເຈນສຳລັບໃນຄົນທົ່ວໄປເນາະ ເຮົາເບິ່ງເຮົາບໍ່ເຫັນ ເພາະວ່າ ແຕ່ຖ້າໃນໜ່ວຍງານທີ່ກ່ຽວຂ້ອງ ເຂົາໜ້າຈະມີເລື່ອງຂອງຄວາມຊັດເຈນຢູ່ແລ້ວ ເຂົາກໍດຳເນີນການມາທຸກຢ່າງຢູ່ແລ້ວເນາະ ແຕ່ວ່າເຮົາເອງອາດຈະບໍ່ໄດ້ເຫັນເນາະ ເພາະວ່າມັນບໍ່ໄດ້ເປັນຂ່າວທຸກຢ່າງ. ອັນນັ້ນກໍຄືເຮົາກໍຕ້ອງເພິ່ງພາຕົນເອງເນາະ ທຸກຄົນຕ້ອງໄດ້ລະມັດລະວັງຊີວິດ ແລະກໍຊັບສິນຂອງຕົນເອງໃຫ້ດີ ເພາະວ່າດຽວນີ້ຈອດລົດໄວ້ໃນເຮືອນ ເຂົາເຈົ້າກໍເຂົ້າມາລັກ ບາງທີນອນຢູ່ໃນເຮືອນຕົວເອງກໍເຂົ້າມາຈີ້ ເຂົ້າມາຈີ້ ເຂົ້າມາປຸ້ນເອົາໃນເຮືອນເນາະ. ສະນັ້ນທຸກຄົນຕ້ອງເປັນທີ່ເພິ່ງຂອງຕົນໃຫ້ດີທີ່ສຸດເນາະ. ທຸກພື້ນທີ່ເຕັມໄປດ້ວຍຄົນທີ່ກຳລັງລຳບາກ ຄົນທີ່ລາຍໄດ້ໜ້ອຍ ຄົນທີ່ບໍ່ມີລາຍໄດ້ເນາະ ພ້ອມທີ່ຈະກາຍເປັນໂຈນໄດ້ຕະຫຼອດເວລາ ເພາະວ່າທຸກຄົນຕ້ອງດີ້ນລົນເຮັດຈັ່ງໃດກໍໄດ້ໃຫ້ຊີວິດມັນດຳເນີນຕໍ່ໄປໄດ້ເນາະ ບໍ່ມີໃຜຢາກຕາຍເນາະ. ສະນັ້ນທຸກຄົນເຮັດທຸກວິທີທາງ ຕໍ່ໃຫ້ມັນຂັດຕໍ່ສິນລະທຳ ຜິດກັບກົດໝາຍກໍຕາມເນາະ ເພາະວ່າມັນບໍ່ມີທາງເລືອກ ຖ້າບໍ່ມີແນວກິນກໍເຮັດທຸກສິ່ງທຸກຢ່າງ ເຮັດໄດ້ໝົດຫັ້ນລະເນາະ. ກໍຄືນີ້ແຫຼະສິ່ງທີ່ຫຼາຍຄົນກຳລັງກັງວົນເນາະ ທຸກພື້ນທີ່ນີ້ມັນເຕັມໄປດ້ວຍຄົນທີ່ກຳລັງລຳບາກ ແລະ ພ້ອມທີ່ຈະກາຍເປັນໂຈນໄດ້ທຸກເມື່ອ. ຊຸມຊົນໃດທີ່ວ່າມີກຸ່ມຄົນທີ່ພົວພັນກັບຢາເສບຕິດ ແລະກະການພະນັນ ຍິ່ງຕ້ອງເພີ່ມຄວາມລະມັດລະວັງໃຫ້ຫຼາຍຂຶ້ນ. ແນ່ນອນລະ ແຕ່ລະພື້ນທີ່ສ່ວນໃຫຍ່ມັນກໍຈະມີກຸ່ມຄົນທີ່ວ່າງງານ ແຕ່ລະມື້ມາຈຸ້ມກັນ ແລ້ວກໍມົ້ວສຸມຢາເສບຕິດ ຫຼືບໍ່ກໍຕິດການພະນັນອອນລາຍ ນັ່ງຫຼິ້ນເກມເປັນຈຸ້ມເປັນໝູ່. ເກມຊຸມື້ນີ້ສ່ວນໃຫຍ່ມັນກໍເປັນເກມເສຍເງິນ. ຖ້າເກມທຳມະດາເຂົາກໍບໍ່ຄ່ອຍຫຼິ້ນ ເຂົາຫຼິ້ນເກມເສຍເງິນທີ່ມີການເຕີມເສີເນາະ ມີການເຕີມເສີກໍໝາຍຄວາມວ່າເປັນການພະນັນອອນລາຍເນາະ. ສະນັ້ນເນາະ ຖ້າຊຸມຊົນໃດຫາກພົບເຫັນວ່າມີກຸ່ມຄົນທີ່ພົວພັນກັບຢາເສບຕິດ ແລະ ກ່ຽວຂ້ອງກັບການພະນັນ ຈົ່ງລະມັດລະວັງເພີ່ມເປັນສອງເທົ່າ ເພາະວ່າຄົນກຸ່ມນີ້ແຫຼະທີ່ເປັນສ່ວນໃຫຍ່ທີ່ຈະກາຍເປັນໂຈນຫຼາຍທີ່ສຸດ. ທີ່ວ່າຈັບໄດ້ທີ່ຜ່ານມາສ່ວນໃຫຍ່ກະກ່ຽວຂ້ອງສອງຢ່າງ ບໍ່ຢາເສບຕິດກັບການພະນັນຊະສ່ວນໃຫຍ່ເນາະ. ບາດນີ້ເຮົາມາເບິ່ງສະຖິຕິຈາກການລາຍງານຂອງເຈົ້າໜ້າທີ່ທີ່ພົບເນາະ ໃນຊ່ວງທີ່ຜ່ານມາ ໂຈນສ່ວນໃຫຍ່ອາຍຸຢູ່ລະຫວ່າງ 15 ຫາ 35 ປີ ທີ່ມີການຈັບໄດ້ຫຼາຍທີ່ສຸດເນາະ ກໍຄື 15 ຫາ 35 ປີ. ກຸ່ມໃຫຍ່ທີ່ສຸດກໍຄືຢູ່ລະຫວ່າງ 20 ປາຍປີຕົ້ນໆເນາະ ທີ່ວ່າມີການເປັນໂຈນຫຼາຍຂຶ້ນ ເຊິ່ງເປັນຊ່ວງທີ່ຍັງມີເຫື່ອມີແຮງໃນການທຳມາຫາກິນສຸດຈະລິດ ແຕ່ບໍ່ເຮັດ ແຕ່ເຊືອກໄປເປັນໂຈນເນາະ. ອັນນີ້ຄືສະຖິຕິທີ່ພົບ. ເຮົາເອງໃສ່ຂ່າວທຸກມື້ ສ່ວນໃຫຍ່ກໍຢູ່ໃນກຸ່ມໄວລຸ້ນ 17 18 ຫາ 22 23 ເທົ່ານັ້ນ ທີ່ວ່າພົບວ່າເປັນໂຈນ ທີ່ໄປເປັນໂຈນລັກລົດ ສ່ວນໃຫຍ່ຢູ່ລະຫວ່າງນີ້ເນາະ ແລະ ສ່ວນໃຫຍ່ແມ່ນກຸ່ມຄົນທີ່ຕິດຢາເນາະ. ຫຼັງຈາກທີ່ວ່າເຈົ້າໜ້າທີ່ຈັບກຸມມາແລ້ວເນາະ ສືບສວນສອບສວນ ສ່ວນໃຫຍ່ພົບວ່າຄົນທີ່ເປັນໂຈນສ່ວນໃຫຍ່ຄືຄົນທີ່ຕິດຢາ ແລະ ຮອງລົງມາກໍຄືຄົນທີ່ຕິດການພະນັນອອນລາຍເນາະ. ສອງຢ່າງນີ້ຖືວ່າຫຼາຍທີ່ສຸດ. ກຸ່ມທີໜຶ່ງຄືຕິດຢາ ເພາະວ່າຕິດຢານີ້ ສະຕິສະຕັງມັນບໍ່ຢູ່ ເຮັດຫຍັງບໍ່ຄ່ອຍຄິດດອກ ຢາກເຮັດຫຍັງເຮັດໄປເລີຍ. ແລ້ວກໍຕໍ່ມາກໍຄືຕິດການພະນັນອອນລາຍ. ຕິດການພະນັນອອນລາຍກໍຄືໄຟລົນກົ້ນນີ້ລະ ຢູ່ບໍ່ໄດ້ເນາະ ເວລາບໍ່ໄດ້ຫຼິ້ນ ໜັກພໍໆກັບຕິດຢາເນາະ ກໍຄືຕ້ອງເຮັດທຸກວິທີທາງ. ຖ້າສອງອັນມາລວມກັນ ຕິດທັງຢາ ຕິດທັງເກມ ຕິດທັງການພະນັນອອນລາຍ ແຮງໜັກເນາະ. ແລະ ຕໍ່ມາຮອງລົງມາອີກກໍຄືແມ່ນກຸ່ມຄົນວ່າງງານທີ່ມີລາຍໄດ້ຕ່ຳ ຫຼື ບໍ່ມີເລີຍເນາະ ກໍຄືນີ້ລະ ໄປເຮັດວຽກຢູ່ໃສກໍບໍ່ທົນ ເຮັດວຽກຢູ່ໃສກໍບໍ່ດົນ ບໍ່ດຶງກໍອອກ ບໍ່ດຶງກໍອອກ ຕິແຕ່ວ່າເງິນເດືອນມັນໜ້ອຍ ກໍຕ້ອງໄປເລືອກບ່ອນທີ່ມັນໄດ້ເງິນເດືອນຫຼາຍເນາະ. ເຖິງແມ່ນວ່າມັນຈະໜັກຂຶ້ນກໍຕາມ ຖ້າວ່າເຮົາຢາກໄດ້ເງິນເນາະ ກໍຕ້ອງໄດ້ດີ້ນລົນເອົາເນາະ. ທຸກຄົນກໍຕ້ອງຫາກິນບົນພື້ນຖານຂອງຄວາມສຸດຈະລິດ ບໍ່ແມ່ນວ່າຈະ ວຽກມັນບໍ່ດີແລ້ວມາກາຍເປັນໂຈນງ່າຍກວ່າແບບນີ້ເນາະ ສຸດທ້າຍກໍຖືກຈັບເນາະ. ຖ້າພົບເຫັນກຸ່ມຄົນເຫຼົ່ານີ້ເນາະ ຈົ່ງເຝົ້າລະວັງກ່ອນທີ່ມັນຈະສາຍເກີນໄປ. ຖ້າເຮົາເຫັນຄົນຕິດຢາ ຄົນຕິດການພະນັນ ຫຼືວ່າຄົນວ່າງງານ ບໍ່ມີວຽກເຮັດງານທຳ ແຕ່ມີລາຍຈ່າຍ ໃຫ້ລະມັດລະວັງເນາະ. ຖ້າວ່າຢູ່ໃກ້ເຮືອນຊານບ້ານຊ່ອງຂອງໃຜກໍຕາມ ໃຫ້ສອດສ່ອງດູແລໃຫ້ດີ. ບາດນີ້ເຮົາມາເບິ່ງ ຖ້າຈະແກ້ໄຂບັນຫານີ້ເນາະ ຕ້ອງເຮັດແນວໃດເນາະ? ແນ່ນອນລະ ມັນເປັນບັນຫາໃຫຍ່ລະດັບຊາດ ເຊິ່ງວ່າແກ້ຍາກຫຼາຍເນາະ. ກໍຄືຖ້າຈະແກ້ໃຫ້ມັນໄດ້ຜົນແທ້ໆ ກໍຕ້ອງແກ້ທີ່ຕົ້ນເຫດເນາະ. ທຸກຢ່າງຫັ້ນແຫຼະ ຖ້າວ່າເຮົາຈະແກ້ໃຫ້ມັນໄດ້ຜົນ ກໍຄືແກ້ທີ່ຕົ້ນເຫດ. ອັນດັບທີໜຶ່ງແມ່ນແກ້ທີ່ບັນຫາເລື່ອງຂອງເສດຖະກິດ ຄ່າຄອງຊີບ. ອັນນີ້ຍາກ ແຕ່ໃຊ້ເວລາຫຼາຍສົມຄວນເນາະ. ດຽວນີ້ເຂົາກໍພະຍາຍາມເຮັດຢູ່ ແຕ່ວ່າມັນຊິໄດ້ຜົນສ່ຳໃດກໍຍັງບໍ່ຮູ້ຄືກັນ ຕ້ອງເບິ່ງຕິດຕາມຕໍ່ໄປ. ຊ່ວງນີ້ເນາະ ເລື່ອງຄ່າເງິນມັນກໍຄົງທີ່ລະ ເລື່ອງລາຄາສິນຄ້າມັນກໍຄົງທີ່ລະເນາະ ບໍ່ຄືແຕ່ກີ້ແລ້ວ. ແຕ່ກີ້ຜັນຜວນແຮງ ຈົນປັບໂຕນຳບໍ່ທັນ ແຕ່ວ່າດຽວນີ້ກໍຄ່ອນຂ້າງທີ່ຈະຄົງທີ່ ແຕ່ໄປຄົງທີ່ຢູ່ບ່ອນມັນສູງເນາະ ກໍຄືຄ່າເງິນມັນບໍ່ໄດ້ລົງລະ ຢູ່ທີ່ 600 ກວ່າໆ ຕໍ່ 1 ບາດ ຂອງໄທເນາະ ກໍຖືວ່າຄ່າເງິນກໍຄ່ອນຂ້າງທີ່ຈະຊົງຕົວແລ້ວໃນປັດຈຸບັນ. ເລື່ອງຂອງບັນຫາເລື່ອງຂອງລາຄາສິນຄ້າຫຍັງຕ່າງໆ ກໍບໍ່ໄດ້ຜັນແປຜັນປ່ຽນຄືກັບຊ່ວງທີ່ຜ່ານມາ. ແຕ່ກີ້ນີ້ປັບໂຕນຳບໍ່ທັນແທ້ໆເນາະ. ຄັນຊິແກ້ທີ່ບັນຫາດ້ານເສດຖະກິດ ແລະ ຄ່າຄອງຊີບ ອັນນີ້ຍາກ ແລະ ກໍໃຊ້ເວລານານສົມຄວນ ຂ້າມໄປຊະເນາະ. ແລະ ອັນດັບທີສອງກໍຄືຕ້ອງແກ້ບັນຫາເລື່ອງຢາເສບຕິດ ປາບປາມຕັ້ງແຕ່ພຸ້ນລະ ຜູ້ຜະລິດ ເຮົາກໍໜ້າຈະພໍເດົາໄດ້ຢູ່ດອກວ່າຜະລິດຢູ່ໃສ ອີ່ຫຍັງຈັ່ງຊັ້ນຈັ່ງຊີ້ເນາະ ແລະ ຄົນກໍໜ້າຈະຮູ້. ຖ້າຈະແກ້ແທ້ໆ ຕ້ອງໄປແກ້ລະດັບນັ້ນເນາະ ເພາະວ່າດຽວນີ້ນີ້ຢາເສບຕິດມັນຖືກລົງເນາະ. ຖືກລົງແປວ່າຫຍັງ? ແປວ່າມັນມີໂຮງງານຢູ່ພາຍໃນ ຫຼືບໍ່ກະໄດ້ແຫຼ່ງຊັບພລາຍເອີທີ່ມັນຖືກລົງ ຢາເສບຕິດມັນຈຶ່ງຖືກ ແລະ ກະຈາຍຕົວບໍ່ຄ່ອຍໄວໃນປັດຈຸບັນເນາະ. ຕ້ອງແກ້ບັນຫາເລື່ອງຢາເສບຕິດແບບຈິງຈັງ ແລະ ສາມມາກໍຄືປາບປາມເວັບພະນັນ ຫຼືວ່າຮ້ານເນັດທີ່ກ່ຽວຂ້ອງກັບເວັບພະນັນ ຫຼື ຄາສິໂນອອນລາຍ ທີ່ມີຢູ່ທົ່ວໄປໃນແຕ່ລະເມືອງໃນທົ່ວປະເທດ ທີ່ເຫັນຮ້ານເກມ ຫຼື ຮ້ານເນັດສ່ວນໃຫຍ່ນັ້ນແຫຼະ ຄາສິໂນອອນລາຍ. ເຄີຍເຂົ້າໄປແລ້ວເນາະ ເຂົ້າໄປບໍ່ມີຫຍັງ ມີແຕ່ເວັບພະນັນຄ້າງຢູ່ເຕັມເລີຍເນາະ. ຕອນນັ້ນຢາກເຂົ້າໄປໃຊ້ເນັດ ຢາກເຂົ້າໄປເຊັກອີເມວເນາະ ແຕ່ວ່າເຂົ້າໄປແລ້ວ ໂອ້ ບໍ່ເຂົ້າໃຈເລີຍວ່າເຂົາຫຼິ້ນອີ່ຫຍັງກັນ ທີ່ແທ້ມັນມີແຕ່ເວັບພະນັນເນາະ ພວກພະນັນບອນ ພວກພະນັນອີ່ຫຍັງ ພວກເກມຕ່າງໆ ຄົບວົງຈອນ. ອັນນັ້ນມັນຄືຄາສິໂນອອນລາຍ. ຖ້າຈະແກ້ ແກ້ຈາກນີ້ ເພາະວ່າຈຸດນີ້ແຫຼະເປັນແຫຼ່ງຜະລິດໂຈນຫຼາຍ ເພາະວ່າຕິດການພະນັນແລ້ວເນາະ ບໍ່ມີເງິນກໍໄປລັກໄປຂະໂມຍ ຂາຍຢາໄປພ້ອມເນາະ. ໃກ້ບ້ານເຮົານີ້ ຮ້ານເນັດ ຮ້ານເນັດຂາຍຢາເສບຕິດພ້ອມເນາະ ໄວລຸ້ນເຂົາເຈົ້າຮູ້ຈັກກັນດີເນາະ. ແລະ ອັນດັບທີສີ່ ແກ້ບັນຫາເນາະ ການຍຸຕິການຮຽນຂອງກຸ່ມໄວລຸ້ນ ເພື່ອຫຼຸດຜ່ອນຈຳນວນຜູ້ວ່າງງານ ແລະ ກະກຸ່ມຄົນທີ່ຂາດລາຍໄດ້ເນາະ. ຄັນເຮົາແກ້ໂຕນີ້ໄດ້ນີ້ ກະຈະຊ່ວຍຫຼຸດຜ່ອນບັນຫາເລື່ອງຂອງໂຈນໄດ້ຫຼາຍສົມຄວນເນາະ. ເພາະວ່າຊຸມື້ນີ້ ຂໍອະໄພ ເພາະວ່າທຸກວັນນີ້ເນາະ ອອກຈາກໂຮງຮຽນມາແລ້ວ ບໍ່ມີວຽກເຮັດງານທຳເນາະ ໄປມົ້ວສຸມຢາເສບຕິດເນາະ ແລ້ວກໍໄປຕິດການພະນັນ ຫຼິ້ນເກມ ແລ້ວກໍປາຕີ້ເນາະ ແຕ່ວ່າບໍ່ມີລາຍໄດ້ ເປັນກຸ່ມຄົນວ່າງງານ ແຕ່ກໍມີລາຍຈ່າຍເນາະ. ສະນັ້ນຄົນກຸ່ມນີ້ກໍກາຍເປັນໂຈນໄດ້ງ່າຍເຊັ່ນດຽວກັນ ແລະ ທີ່ສຳຄັນນະ ອາຍຸຍັງນ້ອຍເນາະ ຄວນຈະຢູ່ໃນຊ່ວງຂອງການຮຽນ ຮຽນຮູ້ ສຶກສາຮ່ຳຮຽນ ຫາວິຊາສ້າງອາຊີບໃຫ້ກັບຕົນເອງດີກວ່າເນາະ. ທີ່ເວົ້າມານີ້ນີ້ ຍາກເນາະ ຍາກທັງນັ້ນເລີຍທີ່ຈະແກ້ເນາະ ສາມສີ່ປັດໄຈທີ່ວ່າມານີ້ ຍາກໆທັງນັ້ນເລີຍທີ່ຈະແກ້. ຖ້າວ່າຈິງຈັງ ມັນແກ້ໄດ້ຢູ່ເນາະ ເຖິງແມ່ນວ່າມັນຈະບໍ່ 100 ເປີເຊັນເນາະ ແຕ່ຖ້າວ່າເຮົາບໍ່ເຮັດຫຍັງເລີຍນີ້ ບັນຫານີ້ມັນຈະລຸກລາມໃຫຍ່ໂຕ. ຄືຊຸມື້ນີ້ບັນຫາໃຫຍ່ທີ່ພົບກໍຄືການລັກລົດເນາະ ການລັກລົດ. ຕໍ່ໄປມັນອາດຈະລຸກລາມໄປເຖິງຂັ້ນປຸ້ນຈີ້ຊິງຊັບ ຂ້າກັນເອົາຊັບສິນພຸ້ນນະ. ຊຸມື້ນີ້ມັນກໍມີໃຫ້ເຫັນ ສ່ວນໃຫຍ່ທີ່ໂດນກໍພວກແທັກຊີ ແທັກຊີທີ່ຮັບລູກຄ້າເວລາກາງຄືນ ຖືກຈີ້ຊິງຊັບ ຖືກຂ້າກັນ ເຫັນບໍ່ ຢູ່ບໍ່ແກ້ວຫັ້ນກະ ຂ້າໂຊເຟີແທັກຊີຕາຍເນາະ. ອັນນັ້ນແຫຼະ ບັນຫາມັນເລີ່ມລຸກລາມໄປແລ້ວ. ຄົນເຮົາມັນຕ້ອງການຊັບສິນຂອງຄົນອື່ນ ໂດຍທີ່ບໍ່ສົນເລື່ອງສິນເລື່ອງທຳ ບໍ່ສົນເລື່ອງຂອງກົດໝາຍບ້ານເມືອງເນາະ ຂໍໃຫ້ໄດ້ມາຊຶ່ງຊັບທີ່ຕົວເອງຕ້ອງການເທົ່ານັ້ນພຽງພໍ. ສະນັ້ນຢາກໃຫ້ທຸກຄົນເນາະ ຊ່ວຍກັນເປັນຫູເປັນຕາ ສອດສ່ອງດູແລ ແລະກະພະຍາຍາມໃຊ້ຊີວິດຢ່າງມີສະຕິ ລວມທັງຊີວິດ ແລະກະຊັບສິນຂອງທ່ານທຸກຢ່າງ ເພາະວ່າຊຸມື້ນີ້ຢູ່ໃນເຮືອນຕົນເອງກໍບໍ່ໄດ້ໝາຍຄວາມວ່າຈະປອດໄພ. ສະນັ້ນທຸກຄົນຈົ່ງມີສະຕິໃນການໃຊ້ຊີວິດ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການ Time to Share ຂອງເຮົາເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາມາເຖິງປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ? ສາມາດສະແດງຄວາມຄິດຄວາມເຫັນໄດ້ເລີຍພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບຜູ້ທີ່ວ່າມັກດື່ມເປັນຊີວິດຈິດໃຈ, ເຮົາຮູ້ຢູ່ແລ້ວ ລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ. ສະນັ້ນ ຖ້າເຮົາກິນກາງຄືນຕື່ນມາແລ້ວເຮົາຮູ້ສຶກເມົາຄ້າງ ສະແດງວ່າຕັບເຮົາເຮັດວຽກບໍ່ເຕັມທີ່, ບໍ່ສາມາດກຳຈັດລິດແອລກໍຮໍໄດ້ 100 ເປີເຊັນ. ສະນັ້ນຈຶ່ງມີລິດແອລກໍຮໍຫຼົງເຫຼືອໃນເລືອດ ຈຶ່ງເຮັດໃຫ້ເຮົາເກີດອາການເມົາຄ້າງ. ແລະທ່ານໃດທີ່ບໍ່ມັກອາການເມົາຄ້າງ ຢ່າລືມກິນຜະລິດຕະພັນ ດີພລັສ ຂອງເຮົາ, ໂຕນີ້ແກ້ອາການເມົາຄ້າງໄດ້ດີ ແລະກໍຍັງເປັນຜະລິດຕະພັນທີ່ຊ່ວຍປົກປ້ອງຕັບຂອງທ່ານເນາະ. ທຸກຄົນໜ້າຈະຮູ້ນຳກັນຢູ່ແລ້ວວ່າ ການປິ່ນປົວຕັບນີ້ມັນຍາກເນາະ, ການປົກປ້ອງຕັບນະມັນງ່າຍ. ສະນັ້ນ ຢ່າໃຫ້ມັນເປັນຕັ້ງແຕ່ຕົ້ນດີກວ່າ, ເປັນສິ່ງທີ່ດີທີ່ສຸດເນາະ. ແລະກໍຂໍຝາກ ໃນປັດຈຸບັນເງິນກີບອ່ອນຄ່າເນາະ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມເນາະ ກົດຕິດຕາມຊ່ອງ, ເພາະການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.